ສະບາຍດີ, ຄລິບນີ້ສາວວອນຈະຂໍອະນຸຍາດຣີວິວການບວດຊີຂອງສາວວອນຢູ່ທີ່ວັດປ່າ ສປປ ລາວ ວ່າມື້ໜຶ່ງໄດ້ເຮັດຫຍັງແດ່. ໃນໜ້າທີ 36 ນີ້ເປັນຄຳສອນທີ່ພຸດທະເຈົ້າໄປສອນກັບພວກພາມ ຫຼື ພວກທີ່ຖືຊົນຊັ້ນວັນນະ ກໍຄືພຸດທະເຈົ້າໄປກ່າວວ່າ ຄົນເຮົານີ້ຈະເປັນຄົນຊົ່ວເພາະຊາດກຳເນີດກໍບໍ່ແມ່ນ, ຈະເປັນຄົນດີເພາະຊາດກຳເນີດກໍບໍ່ແມ່ນ, ແຕ່ຈະເປັນຄົນຊົ່ວກໍຫາກເພາະການກະທຳ, ຈະເປັນຄົນດີກໍຫາກເພາະການກະທຳ, ສັດໂລກເປັນໄປຕາມກຳ. ນີ້ຄືສິ່ງທີ່ພຸດທະເຈົ້າໄປສອນໃຫ້ກັບພວກຊົນຊັ້ນທີ່ເຂົາເຈົ້າຖືຍົດຖາບັນດາສັກ ຖືຊົນຊັ້ນວັນນະກັນ. ຕອນນີ້ເນາະ ພະອາຈານເພິ່ນກໍໄດ້ເຜີຍແຜ່ທຳມະໃຫ້ທຸກຄົນຟັງ. ຖ້າໃຜມີຄຳຖາມຢາກສອບຖາມ ບໍ່ຮູ້ຫຍັງກໍສາມາດຖາມພະອາຈານໄດ້ເນາະທຸກຄົນ. ສາວວອນກໍມີສ່ວນຮ່ວມນຳເພິ່ນເລັກໆນ້ອຍໆເນາະທຸກຄົນເນາະ. ກໍຈະປະມານນີ້ເນາະທຸກຄົນ. ແລະຕອນນີ້ເນາະ ກໍຖືວ່າ 5 ໂມງແລ້ວເນາະ, ເຮົາກໍຈະກັບໄປພັກຜ່ອນຢູ່ທີ່ຫ້ອງປະຕິບັດທຳ ຢູ່ທີ່ຫ້ອງສ່ວນຕົວອີກເນາະທຸກຄົນ. ແລ້ວຕອນ 8 ໂມງເຮົາກໍຈະອອກມາສັນເຂົ້າ. ອັນນີ້ສາວວອນລ້າງພາຊະນະເນາະ ທີ່ເຮົາຈະໄປສັນເຂົ້າມື້ນີ້ເນາະ. ຕອນນີ້ເຮົາກໍໄດ້ມານັ່ງສະມາທິກ່ອນທີ່ຈະໄປສັນເຂົ້າເນາະທຸກຄົນ. ແຕ່ລະເຊົ້າກໍຈະມີໂລງອາຫານໃຫ້ພະອາຈານ ແລ້ວກໍແມ່ຊີໄດ້ສັນເຂົ້າຕອນເຊົ້າເນາະ. ຢູ່ນີ້ເພິ່ນຈະສັນເຂົ້າພຽງແຕ່ຕອນເຊົ້າຕອນດຽວເທົ່ານັ້ນເດີທຸກຄົນເດີ. ບັນຍາກາດໂດຍລອບວັດຄືງາມແຮງທຸກຄົນເນາະ, ບັນຍາກາດແບບໜ້າຢູ່ເນາະ, ມີຕົ້ນໄມ້ໃບຫຍ້າຂຽວງາມ. ແລະນີ້ກໍຄືແມ່ຊີທີ່ກຳລັງຕໍ່ແຖວເພື່ອໄປຕັກອາຫານເນາະທຸກຄົນ. ອັນນີ້ກໍຄືເຂົ້າມາໃນໂຮງອາຫານແລ້ວ ກໍຈະເປັນປະມານນີ້ເດີທຸກຄົນ. ອາຫານຖືວ່າມີຫຼາກຫຼາຍເລີຍນີ້ເນາະ. ຕອນນີ້ສາວວອນກໍໄດ້ອາຫານມາແລ້ວ, ເຮົາກໍຈະນັ່ງສັນເຂົ້າແບບນີ້ເລີຍທຸກຄົນ. ຫຼັງຈາກທີ່ສັນເຂົ້າແລ້ວ ເຮົາກໍຈະເອົາຈານທີ່ເຮົາໃສ່ອາຫານມາລ້າງຢູ່ນີ້ເນາະທຸກຄົນ. ມື້ນີ້ແມ່ນມີງານເຜົາສົບເນາະທຸກຄົນເນາະ, ເພາະວ່າຢູ່ໃນວັດນີ້ມີເຕົາຫຼໍ່ເຜົາສົບຢູ່ໃນວັດເລີຍທຸກຄົນ. ປະມານ 1 ໂມງ ຫຼືວ່າບ່າຍໂມງເນາະ ກໍຈະໄປປະຕິບັດທຳຢູ່ທີ່ກຸຕິອີກຈຸດໜຶ່ງເນາະທຸກຄົນ. ແລະນີ້ກໍຄືເປັນບັນຍາກາດພາຍໃນວັດເດີທຸກຄົນເນາະ. ນີ້ເນາະ ຄືແບບແຕ່ລະຈຸດແຕ່ລະບ່ອນຄືສວຍງາມເນາະ, ມີຕົ້ນໄມ້ຫຼາຍໆທຸກຄົນ. ນີ້ເນາະ ມີພະໃຫຍ່ທຸກຄົນ. ຄືວັດແຫ່ງນີ້ຄືກວ້າງຂວາງອີ່ຫຼີທຸກຄົນເນາະ, ກວ້າງແຮງທຸກຄົນເອີຍເນາະ. ສະຖານທີ່ກໍຈະເປັນຕົ້ນໄມ້ໄປແບບນີ້ເລີຍ. ຕອນນີ້ເນາະ ກໍປະມານ 1 ໂມງແລ້ວ, ສາວວອນກໍກຳລັງຈະຍ່າງໄປປະຕິບັດທຳຢູ່ທີ່ອີກສະຖານທີ່ໜຶ່ງເນາະທຸກຄົນ. ນີ້ເນາະ ບັນຍາກາດຕອນຍ່າງໄປກໍແບບໄດ້ຍິນແຕ່ສຽງອັນແມງຈັກຈັ່ນຮ້ອງດັງໆທຸກຄົນ. ແມງແບບມັນຢູ່ນຳຕົ້ນໄມ້ຫັ້ນນະທຸກຄົນເນາະ, ຫຼາຍໆ ຮ້ອງດັງອີ່ຫຼີທຸກຄົນເອີຍ, ຈົນສາວວອນໄດ້ປິດສຽງອອກເນາະທຸກຄົນ. ນີ້ເນາະ ບັນຍາກາດຄືແບບ ໂອ້ ແບບດີເລີຍທຸກຄົນ, ຕົ້ນໄມ້ຂຽວງາມຫຼາຍ. ນີ້ເນາະ ຕອນນີ້ສາວວອນກໍມາຮອດແລ້ວ, ສະຖານທີ່ກໍຈະປະມານນີ້ທຸກຄົນ, ກວ້າງສະອາດເນາະ. ນີ້ເນາະ ບັນຍາກາດ ສາວວອນຖ່າຍຄລິບໜ້ອຍໜຶ່ງ ແລ້ວສາວວອນກໍນັ່ງປະຕິບັດທຳ. ຫຼັງຈາກນັ້ນເນາະ ເຮົາກໍຈະຍ່າງຈົງກົມ ຫຼືວ່າເດີນຈົງກົມເຂົ້າໄປໃນເຂດນີ້ ຖືວ່າເປັນປ່າຊ້າເດີທຸກຄົນ. ທີ່ເຮົາຍ່າງອ້ອມນີ້ຄືເປັນປ່າຊ້າເລີຍນີ້ເນາະ, ບ່ອນທີ່ເພິ່ນເອົາສົບມາຝັງຢູ່ນີ້ເນາະທຸກຄົນ. ເພິ່ນກໍຈະເຮັດແບບທາງໃຫ້ຍ່າງແບບສະດວກສະບາຍເລີຍທຸກຄົນ, ປູເປັນທາງຄອນກຣີດແບບນີ້ ກວ້າງຍາວແຮງທຸກຄົນ. ນີ້ເນາະ ຕອນນີ້ສາວວອນກໍຝຶກຍ່າງຈົງກົມຄົນດຽວເນາະທຸກຄົນ, ເພາະວ່າບາງຄົນເພິ່ນຢາກນັ່ງສະມາທິກໍນັ່ງເນາະ, ບາງຄົນຢາກຍ່າງຈົງກົມກໍຍ່າງເນາະທຸກຄົນ, ແລ້ວແຕ່ອັດທະຍາໄສເນາະທຸກຄົນ. ນີ້ເນາະ ເຮົາຈະຍ່າງຈົງກົມ ນັ່ງສະມາທິ ປະຕິບັດທຳຢູ່ຈຸດນີ້ ແລ້ວຈົນຮອດປະມານ 4 ໂມງເນາະທຸກຄົນ, ແລ້ວເຮົາກໍຈະໄປທຳຄວາມສະອາດຕາມເດີ່ນວັດເນາະທຸກຄົນ, ກວາດໃບໄມ້ໃບຫຍ້າແບບນີ້ເນາະທຸກຄົນ, ອະນາໄມເນາະ. ຕ່າງຄົນຕ່າງຮູ້ໜ້າທີ່ເນາະ, ແຕ່ລະຄົນກໍດຸໝັ່ນຂະຫຍັນພຽນເນາະທຸກຄົນ, ມີຄວາມອົດທົນ. ຫຼັງຈາກທີ່ເຮົາເກັບກວາດອີ່ຫຍັງລຽບຮ້ອຍແລ້ວ, ເຮົາກໍຈະໄປອາບນ້ຳອະນາໄມຕົວເອງ ແລ້ວກໍມາປະຕິບັດທຳອີກ. ຕອນ 5 ໂມງເຄິ່ງຫາ 8 ໂມງເນາະທຸກຄົນ. ຄືສາວອນອອນຊອນຕົ້ນໄມ້ໃບຫຍ້າແຮງທຸກຄົນເອີຍ ງາມນະ. ແລະຕອນນີ້ເນາະ ກໍຮອດເວລາ 5 ໂມງເຄິ່ງເນາະ ກໍໄດ້ມານັ່ງຟັງທຳ ແລ້ວກໍນັ່ງສະມາທິຈະເລີນພາວະນາເນາະທຸກຄົນ. ປະມານຮອດ 8 ໂມງແລງ ແລ້ວເພິ່ນກໍຈະກັບໄປພັກຜ່ອນທີ່ຫ້ອງສ່ວນຕົວຂອງແຕ່ລະຄົນເນາະທຸກຄົນ. ແລະຕອນນີ້ແຕ່ລະຄົນກໍໄດ້ກັບໄປພັກຜ່ອນທີ່ຫ້ອງແລ້ວເດີ້. ແລະນີ້ກໍຄືກິດປະຈຳວັນຂອງພະອາຈານ ແລ້ວກໍແມ່ຊີເນາະ ຍາພໍ່ຄູບາເນາະທຸກຄົນ. ຂອງແຕ່ລະມື້ກໍຈະເປັນປະມານນີ້ເດີ້ທຸກຄົນ.